ໂທ້ ພີ່ນ້ອງເອີຍ ພຸ້ນ ປັກເລີຍ. ອັນນີ້ພໍ່ນ້ອງເມກ ເພິ່ນກໍຊອຍເລີຍ. ເພິ່ນມາປັກຫຼັກນຳ ມາເບິ່ງນຳ. ຮ້ອນອີ່ຫຼີພີ່ນ້ອງເອີຍ. ສິວກໍເກີດບ່ອນນີ້ແລ້ວ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເລີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມາເຮືອນນ້ອງໜູ ຫຼັງຈາກມາແຕ່ເຮືອນນ້ອງໜູ ມາຢ້ຽມຢາມເພິ່ນກ່ອນ ພໍ່. ຮ້ອນແດດບໍ່? ຝົນບໍ່ຕົກພີ່ນ້ອງເອີຍເນາະ. ຈັກມື້ແລ້ວ? ຈັກໜ້ອຍກໍຕົກແລ້ວເນາະ. ໂອ້ ແຕ່ເຊົ້າບໍ່ພໍ່? ໂດຍ ສະບາຍດີເດີພໍ່ເດີ. ໂດຍ ກັບອ້າຍແດງ ຊື້ກະທິນແດງ. ໂດຍ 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 ຂອບໃຈ ຂອບໃຈ. ໂດຍ ຂອບໃຈຫຼາຍ ໆ. ເພິ່ນມາເບິ່ງ ເພິ່ນກໍຊອຍເລີຍພີ່ນ້ອງ. ແມ່ນ ເພິ່ນສອງຄົນມັນຍາກທີ່ສຸດ. ລີໄດ້ພຸ້ນເນາະ. ມັນຍາວ 100 ປາຍ. ແມ່ນ. ໄດ້ບໍ່ 105? ວ່າໄດ້ຊິປະມານ 120 130 ແຫຼະ ຄັນບໍ່ຮອດ. ໂດຍ ຍາກຕິເນາະ ສອງຄົນ ຜູ້ໜຶ່ງ ເພິ່ນງານເພິ່ນບໍ່ພໍ ກໍຊິຊ່ອຍໄປຈົນແລ້ວພຸ້ນແຫຼະ ແລ້ວແທ້ພຸ້ນແຫຼະ. ຊ່ອຍກັນ ຈັບຫັ້ນຈັບນີ້ເນາະ. ໂດຍ ຊ່ອຍກັນໄປ. ໂອ້ ຂຽດ ຂຽດຕະໂອດ ຝົນຊິຕົກລະ ຝົນຊິຕົກໄດ້ຂຽດເລີຍເນາະ. ຂຽດຮ້ອງລະ ມັນໄກຢູ່ເດ້. ງ່າຍຢູ່ດອກ ເຮົາແທກແລ້ວ ອັນນີ້ມັນແລ້ວໝົດແຫຼະ ເນາະ. ຫຼັກນີ້ກໍເກັບປັກມາ ຊື້ເຢັດເດ້ພີ່ນ້ອງ. ໂອ້ ເປະບໍ່? ຖືກໄຟບໍ່? ຖືກກ້ອງຫາ ຊື້ເລີຍໄດ໋ນີ້. ໄປພຸ້ນເດີພໍ່ລະ ໄປໃຫ້ນີ້ກ່ອນ ດື່ມ. ຊື້ເລີຍນີ້ ໄອ້ວານນີ້ບໍ່ຊື້ ມື້ນີ້ເບິ່ງນີ້ກໍຊື້ພີ່ນ້ອງ. ແຖວນີ້ກໍຊື້ ເປະເລີຍ. ພໍ່ນ້ອງເມກເພິ່ນກໍມາຊ່ອຍ ຊ່ອຍຈົນແລ້ວພຸ້ນລະວ່າ ປະມານ 3 ມື້. ມື້ອື່ນໜ້າຈະແລ້ວຢູ່ ມື້ອື່ນ ສະເພາະແຕ່ນີ້ເດ້ພີ່ນ້ອງ ສະເພາະແຕ່ປັກຫຼັກນີ້ ຂຸດນີ້ຕ່າງ. ໂອ້ຍ ຮ້ອນນີ້ພີ່ນ້ອງ ຝົນບໍ່ຕົກ. ກິນເຂົ້າແລ້ວບໍ່? ໂອ້ ຖືກໄຟແລ້ວບັດນີ້ເນາະ. ເອົາ M100 ນີ້ ກະທິນແດງ ເມື່ອຍໆ ກິນເຂົ້າກິນນ້ຳແລ້ວບໍ່? ໄດ້ແລ້ວ. ເຮັດແຕ່ເຊົ້າໄວ້ແດງ ສາມຄົນຜູ້ນີ້. ແມ່ນພໍ່ນ້ອງເມກມາຊ່ອຍພີ່ນ້ອງ ສອງຄົນນີ້ ໂອ້ ບໍ່ໄຫວເດ້ ດຶງແຕ່ພຸ້ນອີກ 100 ປາຍເນາະ 120. ຖ້າພວກນັ້ນມາກໍວ່າບໍ່ມີນ້ຳມັນລົດ. ບໍ່ມີດອກ ນີ້ຊື້ຢູ່ນີ້ ບໍ່ຄ່ອຍຊື້ມື້ໜຶ່ງ ນ້ອງເມກຊື້ຢູ່ນີ້ 110,000 ປຸກໜຶ່ງ ຕຸກນ້ຳສະອາດ. ໂດຍ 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 ສະບາຍດີ ສະບາຍດີເດີ ໂດຍ ຕຸກນ້ຳສະອາດນັ້ນແຫຼະ 110,000. ເສຍດາຍ ເສຍດາຍ ຈຳເປັນນັ້ນແຫຼະເນາະ. ບໍ່ມີຈັ່ງໃດລະ. ຂ້ອຍກໍຊື້ໄວ້ຢູ່ເດ້. ມື້ອື່ນກໍຊື້ອີກ ມື້ອື່ນຊິມາຊື້ຢູ່ນີ້. ບໍ່ມີ 110,000 ກໍຊື້ ມື້ນັ້ນກໍຊື້ 80 ບັດມື້ນີ້ຂຶ້ນເດ້ 110,000 ນີ້ແຫຼະ. ດີແລ້ວ ຝາກເງິນໃຫ້ນ້ອງຊື້ໃຫ້ ໄດ້ຈັກປຸກໜຶ່ງລະ. ບໍ່ ໂດຍ ໂອເຄ ຈັກໜ່ອຍອອກໄປ. ນ້ອງເມກເຂົ້າມາ ປະເງິນນ້ອງເມກກໍໄດ້. ນ້ອງເມກເພິ່ນຊື້ຫຍັງ? ບໍ່ໄດ້ຂີ່ລົດນະ. ບໍ່ໄດ້ຂີ່ຢູ່ແຫຼະ. ນ້ຳມັນຂຶ້ນ ມື້ນັ້ນຖາມ 120,000 ມື້ນີ້ 110,000 ດີແລ້ວບໍ່ນີ້? ສີ່ຄົນເນາະ ຜູ້ດີໄດ໋ ສີ່ຄົນບໍ່ເມື່ອຍຍ່າງ. ຄັນບໍ່ນີ້ກໍຊິມາແລ້ວ ມັນບໍ່ມີນ້ຳມັນ. ຫ້າຫົກຄົນພຸ້ນແຫຼະ. ບໍ່ ໂອ້ ຮ້ອນເລີຍ ຈົນເຈັບຫົວ. ເບິ່ງເຂົາເຈາະນ້ຳມື້ໜຶ່ງ ຄາວດຽວເຈາະ 3 ຊົ່ວໂມງ ແລ້ວ ແລ້ວ ແລ້ວ. ນີ້ເຂົາຫາເງິນເນາະ. ໂອ້ ຫາເງິນ 3 ຊົ່ວໂມງ 8 ລ້ານ ມັນແຮງເດ້ ຈັກ ເທິງບໍ່ມີຫີນ. ແມ່ນ ຈັກແມັດ? 20 ປາຍ ຕາມເພິ່ນວ່າ 22 22 23. ນ້ຳມັນ ນ້ຳນີ້ໂອເຄເລີຍເນາະ. ໂອເຄ ເພິ່ນ ມັນບົກ ຍັງໂທບອກເຂົາດຽວນະ ຢູ່ໃກ້ໆເດ້. ແຕ່ບໍ່ບົກດອກ ນ້ຳເຂດຕົວນີ້ ແມ່ນ ມັນຢູ່ໃກ້ນ້ຳເລີຍ. ຫົວນ້ຳຢູ່ແລ້ວ. ຢູ່ນີ້ມັນໂນນສູງຢູ່ແລ້ວ ມັນຢູ່ນ້ຳນີ້ແມ່ນບໍ່? ເຂດນີ້ບໍ່ຄືເຂດດອກຈຶງເດ້. ຊື່ເຢັດບັດນີ້ເນາະ. ແມ່ນ. ຄັກແມ່ນບັດນີ້ ດັງແຕ່ແຄມເບິ່ງນີ້. ແລ້ວຕຳວິດນ້ອງເມກວ່າເຮັດທາງກ່ອນ. ຍັງໃຫ້ມັນນັ້ນ ບໍ່ໄດ້ເຮັດທາງ ຍັງຈັ່ງຊັ້ນແລ້ວ ມັນງ່ຽງບັດນີ້ ໄດ້ເບື້ອງໜຶ່ງ ບໍ່ໄດ້ເບື້ອງໜຶ່ງ. ບັດນີ້ເຮົາຍ່າງໝົດຮຽບຮ້ອຍແລ້ວ. ແມ່ນ ເຮົາຊິເຮັດທາງກໍກົນເອົາໄປ ກົນເອົາ ກົນໄປ ກົນໄປ ກໍຂຸດຕາມນັ້ນເນາະ. ແມ່ນ. ກໍຊື່ເຢັດນັ້ນແຫຼະ ແບບຮູບນັ້ນນະ. ແບບເພິ່ນເຮັດຢູ່ໃນຮູບມັນໂລດ ແບບຢູ່ໃນແບບເລີຍ. ມັນບໍ່ ມັນກໍບໍ່ໄດ້ດອກ ຄັນບໍ່ນີ້. ງາມນັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ນັບບໍ່ນີ້? ບໍ່ ບັດລົງຕົວຈິງພຸ້ນ ລົງກາເຟຕົວຈິງມັນຊິໄດ້ເທົ່າໃດເທົ່າໃດ. ນັບໂກະກາເຟເອງ. ແມ່ນ. ບໍ່ໄດ້ນັບຕົວນີ້ເນາະ. ຕົວນີ້ເຮົານັບກໍພໍປານນັ້ນແຫຼະ ນັບໄມ້ນີ້ມັນບໍ່ອັນນັ້ນ ບໍ່ຈື່ດອກ. ບາງທີເຮົາເຮັດຫຼາຍ ໄມ້ບໍ່ໝົດກໍມີ. ນັບຕົວຈິງ ນັບຕົ້ນກາເຟບັດນີ້ ເຮົາຊິສັບໜ້ອຍສັບຫຼາຍສ່ຳໃດບັດ. ຢ່າງໄປເນາະ. ຕາມແຄມສ່ຳໃດມັນໄດ້ ກໍຊິລົງເລີຍກໍມີ. ຢູ່ແຄມໄດ້ຊ້ຳແຫຼະ ທີ່ກໍເອົາແຫຼະ. ແມ່ນ. ຢູ່ແຄມມັນເປັນດິນເດ້ ພຽງແດນເລີຍ ຈັ່ງບໍ່ເປົ່າວ່າງເນາະ. ໂອ້ ງາມແຫຼະພີ່ນ້ອງເອີຍ ປູກກະດິນເບົາຕຽງ. ໂອ້ ແຕ່ວ່າຮ້ອນອີ່ຫຼີ ວານນີ້ກໍຮ້ອນ ມື້ນີ້ກໍຮ້ອນ ຝົນຕົກໜັກໂລດ ຄັນຕົກນີ້ ຢ່າໃຫ້ຕົກຄືຢູ່ວຽງຈັນເດ້. ຕາຍແລ້ວເນາະ. ໝາກເຫັບລົງມານີ້ໝົດເລີຍເຮືອນ. ຄົນຮັ່ງກໍທຸກຍ້ອນຄືກັນ. ທຸກໂລດແຫຼະ. ໂອ້ຍ ເຮັດເຮືອນໃໝ່ໆ ໂອ້ ພີ່ນ້ອງເອີຍ ເຮັດກຳລັງຊິຂຶ້ນບັກງາມເຮືອນ ລົງທຶນແມ່ນ້ອຍເປັນຕື້ແມ່ນບໍ່? ແມ່ນ. ບັດມາເຮັດບາດດຽວໄຫ້ໂງໆແລ້ວໃຜກະ ຕອນເຮັດນີ້ຍິ້ມຢູ່ແມ່ນບໍ່? ແມ່ນ. ບັດເຮັດແລ້ວນີ້ໄຫ້. ຜູ້ໃດຖືກເນາະ ຖືກກັບອັນນັ້ນເລີຍພີ່ນ້ອງເອີຍ. ຍັງສາຍໄຟຊັ້ນເນາະ. ເອົາລົດຕອກໆດຶງ ມັນຈຶ່ງເຄັ່ງ. ຂຸດນີ້ກໍຫຼາຍເຕີບແລ້ວເດ້ພີ່ນ້ອງ 2 ອາທິດພຸ້ນແຫຼະ ປະມານນັ້ນແຫຼະເນາະ ປະມານ 2 ອາທິດນັ້ນແຫຼະ. ຢ້ານ ຢ້ານ ຕອກ ກາຍເລີຍ. ເດີນໄປ ໄອ້ແດງ ໂອເຄ. ນີ້ແຫຼະ. ສ່ຳໃດສ່ຳໜຶ່ງ ມັນເຮົາຂຸດກະ ມັນກະບ້ຽນໄປຄືເກົ່າ ຊື່ຢູ່ ແຕ່ວ່າມັນກະບ້ຽນໜ້ອຍໜຶ່ງ ມັນຊື່ຢຽດເລີຍກະເປັນໄປບໍ່ໄດ້ເນາະ. ຂຸດບໍ່ມີຫີນເດ້ ຈຳເປັນແລ້ວຈ້ະ ຄືໃນນີ້ ພີ່ນ້ອງເອີຍ ນີ້ຫີນອັນນີ້ ຊິບໍ່ຊື່ບ່ອນຫີນ ຊິເບັດມານີ້ ນີ້ ມັນບໍ່ຊື່ແລ້ວນີ້ ກໍໂຄ້ງອີກແລ້ວນີ້ ເຫັນບໍ່? ຄັນບອກກໍຫຍັບມານີ້ ຫຍັບມານີ້ກໍບໍ່ຊື່ອີກຕອນນັ້ນ ນັ້ນແຫຼະ ແບບນັ້ນພີ່ນ້ອງ ດິນມີຫີນ ຍາກໆແດ່ ເຂດນັ້ນຊິສະບາຍ ຊື່ເລີຍ ແຕ່ເຂດນີ້ນີ້ ເຈີຫີນບໍ່ໄດ້ກໍເວັ້ນບ່ອນຫັ້ນແຫຼະ. ເຫັນບໍ່ໄດ້ ເຫັນບໍ່? ໄວເຕີບເດ້ເນາະ ສຽບ ສາມສີ່ຄົນແຮງໄວ ສີ່ຄົນເນາະ. ແທກ ຕ້ອງຕິດມານີ້ ໃສ ວ່າຄັນແທກມາແຕ່ພຸ້ນ ບໍ່ໄກປານໃດບໍ່? ເລີ່ມຊິບໍ່ໄກນະ ນີ້ຄ່ອຍໆຫຍັບໄປ. ຂຶ້ນຄ້ອຍນີ້ ຂີ່ຂຶ້ນ ບັດລົງຄ້ອຍນີ້ ລົງຫຍ້າອັນນະ ຄ່ອຍປ່ອຍລົງ ມອດເລີຍບໍ່? ລົງຄ້ອຍກໍມອດ ມອດຈັກເນາະ ສະລິງວາງເອົາ ກັນແລ້ວຂ້ອຍນີ້ ບັດເມືອນີ້ ຂ້ອຍກະ ຫ້ວຍ ບໍ່ເລັ່ງໃດ ບັດມາເລັ່ງມາເລີຍ ພໍຂຶ້ນຄ້ອຍພີ່ນ້ອງເນາະ ມາແຕ່ບ້ານບ່າວນົງມາຫາກົງຕູນນີ້ ຄ້ອຍເລີຍ ບັດລົງນີ້ກະປ່ອຍວາງລົງ ຄ່ອຍເມືອແຫຼະ ສົມມຸດເຮົາມານີ້ 15 ນາທີ ບັດເມືອ 30 ແບບນັ້ນແຫຼະ ມັນບໍ່ມີນ້ຳມັນເດ້ ຈຸກແຮງ ຜູ້ໃດກໍພໍແລ້ວພີ່ນ້ອງ. ດຽວນີ້ພຽງວ່າມີນ້ຳມັນນະ ແພງກໍຊື້ ບໍ່ມີເງິນນີ້ກໍຈຳເປັນແຫຼະ ໃນຊິເດີນທາງໄປເດ້ ຄືບ່າວນົງນີ້ກໍຕ້ອງເດີນທາງມາພີ້ແມ່ນເນາະ ວຽກເຮົາແບບນີ້ເດ້ ມັນຈຳເປັນແຫຼະ ຄັນເຮົາບໍ່ອອກແຕ່ເຮືອນກໍມັນຊິມີເງິນມີຄຳອີກ ແຮງຢູ່ແຮງໝົດບາດນີ້ເນາະ. ແມ່ນ. ມີແຕ່ກິນກັບກິນເດ້ ບໍ່ໄດ້ຫາເຂົາ ຈຳເປັນ. ໂທຫາບ່າວເມກແລ້ວ ຊື້ໄວ້ເລີຍມາ ໂທກໍໄດ້ນີ້ ນ້ອງເພິ່ນເຂົ້າມານີ້ ຈັກໜ້ອຍ ກຳລັງເພິ່ນອອກຢູ່ເຮືອນ ຈະໂທຕອນນີ້ເພິ່ນຊິມາ ກຳລັງຊິອອກເດ້ນີ້ ເພິ່ນຊິເຂົ້າມາເລີຍ ແມ່ນເຂົ້າມາແລ້ວບໍ່ຈັກ. ວ່ານ້ອງເມກກໍຊື້ມື້ໜຶ່ງເດ້ 110,000 ມັນໝົດ ພວກທະຫານກໍຊື້ມື້ໜຶ່ງເດ້ ຢ້ານໝົດບໍ່ຈັກ ຢາກໝົດນະ ກໍຢ້ານ ທະຫານເຂົາກໍມາມື້ໜຶ່ງ ເປັນຊາຍ ມັນບໍ່ມີເດ້ແຖວກົງຕູນ ລົມ ເຂດທ່າແຕງແຮງບໍ່ມີ ຂ້ອຍໄປຊື້ມື້ນັ້ນ ສາມຕຸກ ສີ່ຕຸກຂ້ອຍຊື້. ໂດຍ ບ່າວເມກ ຄັນເຂົາມາຫັ້ນ ຊື້ນ້ຳມັນລົດໃຫ້ແດ່ເດີ ນ້ຳມັນອັດຊັງຈັກສອງຕຸກ ເອົາມາໃຫ້ແດ່ ຈັກໜ້ອຍອ້າຍສົ່ງຄືນດອກເງິນ. ບໍ່ມີນ້ຳມັນ ໝົດແລ້ວຈັກອະ? ໝົດແລ້ວ ຢູ່ເຮືອນບໍ່ມີນ້ຳມັນເລີຍ. ບໍ່ມີແຫຼະ ຢູ່ທ່າແຕງກໍບໍ່ໄດ້ຂາຍ. ມາພີ້ ຫັ້ນບັກຄຳມັນວ່າຊິມາພີ້ ບໍ່ໄດ້ມາຊະ ບໍ່ມີນ້ຳມັນ. ເພາະວ່າຢູ່ພຸ້ນເຂົາຂາຍຫັ້ນ ຕຸກໜຶ່ງ 880,000 700,000 ຕຸກນ້ຳສະອາດນີ້ໃດ໋. ແມ່ນ. ແຕ່ຢູ່ນີ້ 110,000 ກໍເອົາແຫຼະ ເອົາຢູ່ນີ້ຊະເນາະ. ເອີ ເອົາຢູ່ນີ້ແຫຼະມັນ. ຢູ່ຫັ້ນຫ້ວຍ 170,000 ອໍ ໝໍໜຸ່ງຈົນຈັກຊິວ່າ ໄວເລີຍ ພໍ່ນ້ອງເມກ. ຊື້ນ້ຳມັນສະຕັອກໄວ້ນີ້ເນາະ ໂຕນີ້ ອັນນ່າ ມື້ເອົາໄມ້ເລີຍນີ້ ເອົາໄມ້ແລ້ວເຈົ້າຫາຍນ້ຳໃສ່ກະຕຸກ ນ້ຳສະອາດໜ້ອຍຫັ້ນເດີ ເອົາມາເດີ. ເຂົາຫາຊິຕຸກໄວ້ເດ້ ແຕ່ນີ້ ແທ້ໆເຂົາບໍ່ໃຫ້ຊື້ເດ້ ຊື້ມາຂາຍ ຜິດກົດໝາຍ. ເຮົາລະຊື້ ຊື້ມ້ຽນນັ້ນແຫຼະ ເຮົາກໍດີ ເຮົາຊື້ໄວ້ ເຮົາໄດ້ເຮົາ ແຕ່ເຂົາຊື້ຂາຍ ໄປແຂ່ງເຂົາ ພວກໄດ້ຮ້ານໆ ຊື້ໄປຂາຍເດ້ ເຂົາຊິງເຂົາເລີຍ. ບໍ່ແມ່ນຊິເປັນແຖວ. ບັດນີ້ຊື້ເປັນຕຸກ ຖືກແທ້ ເອົາໃຫ້ເຂົາປັ່ນເນາະ ແບບປັ່ນຫັ້ນນະ ໃຫ້ສ່ຳ 5 ລິດນະ. ນີ້ເອົາຕຸກໃຫຍ່ຫ້ວຍ ຕຸກ 30 ລິດເຕັມ ກໍເອົາໃຫ້ເດ້. ບັດພວກມານຳຫຼັງບໍ່ໄດ້ຕິບັດນີ້ ບໍ່ແບ່ງປັນຫັ້ນນະ. ຄືບໍ່ຫຼາຍກໍໃຫ້ຄົນລະ 5 ລິດນະ ແມ່ນບໍ່? ກຳນົດສ່ຳນັ້ນ 5 ລິດຫວາ ມັນຊິໄດ້ຫຼາຍຄົນແດ່ບັດນີ້. ພວກບໍ່ໄດ້ກໍຫຼາຍເຕີບເດ້ ນັ່ງ ຄືຂ້ອຍມື້ນັ້ນແຫຼະ ກໍນັ່ງແຫຼະ ມັນບໍ່ແຊງກັນ ຕີກັນຍ້ອນນ້ຳມັນ. ຂ້ອຍກໍນັ່ງ ຂ້ອຍກໍນັ່ງຖ້າ ຄືວ່າຊິໄດ້ນຳໝູ່ ບັດວ່າຊິ ຄົນຊິຍັງຫຼາຍນະ ຄົນກໍ ບັດຊິເຂົ້າ ບັດນີ້ເມື່ອຍຖ້າຊິເຂົ້າໄປເອົາ ເພິ່ນວ່າໝົດແລ້ວ. ໂອ້ ເມື່ອຍເລີຍນີ້ນະ. ເລີຍບໍ່ໄດ້ຊ້ຳເນາະ ບໍ່ໄດ້ຊ້ຳ. ຢູ່ບ້ານກັນແລ້ວຂາຍເປັນປະມານ 5 ນາທີໝູ່ຂາຍ ຄົນໄປເຂົ້າຫັ້ນຄືບໍ່ໄດ້ ໄດ້ເຂົ້າກ່ອນ ໄດ້ກ່ອນ. ຖືກແລ້ວບໍ່ຈັກບ່ອນນີ້ ອັນເນີ້ຍ. ຖືກຕໍໄມ້ເລີຍນີ້. ພໍດີຕໍໄມ້ເນາະ. ນີ້ ເອົາພຽງນີ້ກ່ອນ. ອັນເບິ່ງ ເບິ່ງ ເບິ່ງຢູ່ຫັ້ນ ມັນຖືກບໍ່ ບ່ອນຕົ້ນໄມ້ ມັນໃກ້ເດ້. ນີ້ແຫຼະ ບໍ່ເຖິງນີ້. ໃຫ້ລາວດຶງໄປພຸ້ນຕິ. ໂອເຄ. ນັ້ນບໍ່? ອັນນີ້ພໍດີ ໄດ້ແລ້ວຊັ້ນນະ. ນີ້ບໍ່? ເນາະ ໄດ້ບໍ່ນີ້? ໂອເຄ. ໜ້າຊິໄດ້ນະນີ້. ແປະແລ້ວ ພໍດີແລ້ວ. ດຶງໄປໜຶ່ງນີ້ແຫຼະ ແລ້ວດຶງທາງນັ້ນ. ໂອເຄ. ພໍ. ເນາະ. ໂອ້ ນ້ອງເມກຈົນມາແລ້ວ ບໍ່ໄດ້ຊື້ດອກ ນ້ອງເມກມາແລ້ວ. ໂອ້ ໄປພີ່ນ້ອງເອີຍ ນັ້ນແຫຼະ ນ້ອງຊິອອກໄປກ່ອນເດີ. ມື້ອື່ນເພິ່ນຈະວ່າມາໃໝ່. ຊິອອກໄປນັ້ນກ່ອນພີ່ນ້ອງເອີຍ ໄປຕໍ່ໄຟໃຫ້ນ້ອງໜູກ່ອນ ຕໍ່ນ້ຳເພິ່ນ ຕໍ່ໄຟນ້ຳຊັ້ນນີ້ ແລ້ວກະອອກ ຊິກັບເລີຍບັດນີ້ ເພາະວ່ານ້ອງເມກເພິ່ນຊິເຂົ້າໄປເມືອງໜ້ອຍໜຶ່ງ. ງາມເລີຍເດ້. ອ້າຍແດງບອກໃຫ້ຊື້ນ້ຳມັນມາ ນ້ຳມັນໄອ້ຊ່າງເພິ່ນວ່າ ກະຢ່າແຫຼະ ຕອນແລງຈັ່ງຊື້ ຊື້ໄວ້ ບໍ່ໝົດດອກຕິ. ຊື້ມາໃຫ້ ໃສ່ລົດຈັກເພິ່ນເດ້. ລາວລົດຈັກມາ ລູກລາວຊິເອົາມາ. ໂດຍ ສະບາຍດີ ຢູ່ເຮືອນຫັ້ນແຫຼະ. ບໍ່ ໄປ ໄດ້ແລ້ວ ແລ້ວແຫຼະ ໂອເຄນະ. ໄດ້ແລ້ວ ງາມເລີຍ ຄັກເລີຍ. ເບິ່ງທາງນີ້ກໍເປັນທັນໝົດ ເຈົ້າບໍ່? ເບິ່ງທາງນີ້ກໍທັນ ເອົ້າ ນີ້ກໍທັນ ເຫັນບໍ່ນີ້? ມັນບໍ່ໂກງໄດ້. ນີ້ກໍທັນນີ້ ເອົ້າ ຊື່ຄັກນີ້ ນີ້ກໍຊື່ຄັກພີ່ນ້ອງເອີຍ. ຕົວນີ້ກໍຊື່ເລີຍນີ້ ມາທາງນີ້ກໍໄດ້ ທາງໃດກໍໄດ້ນະ ມັນສາກແລ້ວເນາະ ມັນສາກໝົດແລ້ວເດ້ ໄດ້ເດ້. ໄປພີ່ນ້ອງເອີຍ ໄປຕໍ່ໄຟກ່ອນ ແລ້ວກໍນ້ອງເມກເພິ່ນຊິລົງເມືອເມືອງ. ໂອ້ຍ ຮ້ອນອີ່ຫຼີນ້ອງເມກ ຝົນບໍ່ຕົກເນາະ. ຄິດວ່າມື້ນີ້ຝົນຊິຕົກ. ໂອ້ໂຫ ເອົາລົດຕອກລົດດຶງເນາະ ສາຍໄຟ ຄັກຢູ່. ກັບກ່ອນເດີພໍ່ເດີ. ໂດຍ ໂດຍ ແລ້ວເດ້ 3 ຊົ່ວໂມງ ສຸດຍອດ. ໂດຍ ມີແຕ່ໄປຕໍ່ໄຟໃຫ້ເພິ່ນກ່ອນ ຕໍ່ໄຟຕໍ່ນັ້ນກ່ອນ ໃຫ້ເພິ່ນແປງນ້ຳໄວ້ ຢ້ານເພິ່ນສຸບຊັອດ ໄດ້ຕໍ່. ເບິ່ງເອີຍ ແວະມາເບິ່ງຄາວດຽວ ພໍ່ນ້ອງເມກເພິ່ນເບິ່ງແຫຼະ ເພິ່ນແຫຼະ ເອີ້ນວ່າເບິ່ງນຳ ພີ່ນ້ອງເອີຍເນາະ ທາງອ້າຍແດງຫັ້ນແຫຼະ. ໄປ ບ່າວນົງກະຊິເດີນທາງກັບກ່ອນພຸ້ນແຫຼະ ໄປຫານ້ອງໜູຄາວໜຶ່ງ ແລ້ວກະຊິອອກເດີນທາງກັບ ພີ່ນ້ອງເອີຍເນາະ ເພາະວ່ານ້ອງເມກຄາວຽກ ມື້ອື່ນພຸ້ນແຫຼະ ຊິວ່າກັນໃໝ່ ມີຂ່າວດີຫຍັງກະໄປເບິ່ງໄປຊົມເນາະ ວ່າຊິເຮັດຫຍັງຕໍ່ທາງເຮືອນບ້ານນ້ອງໜູເນາະ ຄອບຄົວນ້ອງໜູວ່າຊິເຮັດອີ່ຫຍັງນອກຈາກນ້ຳ ເຈາະນ້ຳແລ້ວເນາະ. ກໍລອງໄປຕິດຕາມເບິ່ງຕາມຊົມທາງຊ່ອງບ່າວຕຽງທອງເພິ່ນ ພີ່ນ້ອງເນາະ. ບ່າວນົງກໍຊິເຂົ້າໄປຕໍ່ໄຟ ແລ້ວກໍຊິອອກເດີນທາງກັບ ພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເນາະ ຄລິບບ່າວນົງ ພີ່ນ້ອງເອີຍ. ແຕ່ຕົ້ນຈົນຈົບຄລິບ ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງເໝິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ.